ສະບາຍດີພໍ່ແມ່ພີ່ນ້ອງທີ່ຮັບຊົມຮັບຟັງລາຍການມານາປະຈຳອາທິດເນາະ ພີ່ນ້ອງເນາະ. ອາທິດນີ້ກໍເປັນອາທິດສຸດທ້າຍຂອງເດືອນກັນຍາ ຫຼືວ່າເດືອນເຊັບເທັມເບີແລ້ວເນາະ ພີ່ນ້ອງ. ກໍຄືເກົ່າ ຈາກຄວາມເປັນຫ່ວງເປັນໃຍຈາກໂບດລາວອາເມລິກັນເຊເວັນເດແອັດເວັນຕິດ ກໍໄດ້ນຳເອົາພະທຳຂອງພະເຈົ້າມາຝາກພີ່ຝາກນ້ອງຮອດບ້ານຮອດເຮືອນຄືເກົ່າເນາະ ພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ພີ່ນ້ອງກົດຕິດຕາມ, ຝາກພີ່ນ້ອງກົດຕິດຕາມ, ກົດຊັບສະໄຄຣບ໌ໄວ້ເນາະ ພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ລາຍການທາງໂບດລາວອາເມລິກັນເຊເວັນເດແອັດເວັນຕິດນີ້ ຈະນຳເອົາພະທຳຂອງພະເຈົ້າມາຝາກພີ່ຝາກນ້ອງໄປເລື້ອຍໆເນາະ ຈົນກວ່າວ່າວັນສຸດທ້າຍພຸ້ນແຫຼະພີ່ນ້ອງ ເທົ່າທີ່ຈະເຮັດໄດ້ ເທົ່າທີ່ຈະຮັບໃຊ້ພີ່ນ້ອງໄດ້ເນາະ ພີ່ນ້ອງເນາະ. ມື້ນີ້ທາງລາຍການຈະນຳເອົາພະທຳຄາລາເຕຍ ບົດທີ 5 ຂໍ້ທີ 16 ເຖິງຂໍ້ທີ 26 ເລີຍເນາະ ພີ່ນ້ອງເນາະ ມາຝາກພີ່ຝາກນ້ອງ. ພະທຳໃນບົດນີ້ເພິ່ນໄດ້ມີຫົວຂໍ້ວ່າ ຜົນຂອງພະວິນຍານ ແລະ ການງານຂອງມະນຸດທຳມະດາ. ພະທຳຄາລາເຕຍ ບົດທີ 5 ຂໍ້ທີ 16 ເຖິງຂໍ້ທີ 26 ເພິ່ນໄດ້ເວົ້າວ່າ ເຮົາບອກວ່າ ຈົ່ງຍອມໃຫ້ພະວິນຍານນຳພາຊີວິດ ແລະ ພວກເຈົ້າຈະບໍ່ໄດ້ເຮັດຕາມສັນດານຕັນຫາມະນຸດ. ດ້ວຍວ່າສັນດານຕັນຫາມະນຸດຕໍ່ສູ້ກັບພະວິນຍານ ແລະ ພະວິນຍານກໍຕໍ່ສູ້ກັບສັນດານຂອງມະນຸດ. ທັງສອງຝ່າຍເປັນສັດຕູກັນ. ດັ່ງນັ້ນ ສິ່ງທີ່ພວກເຈົ້າເຮັດຈຶ່ງເຮັດບໍ່ໄດ້. ສະນັ້ນ ຖ້າພະວິນຍານນຳພາພວກເຈົ້າ, ພວກເຈົ້າກໍບໍ່ຢູ່ໃຕ້ກົດບັນຍັດ. ກິດຈະການແຫ່ງສັນດານມະນຸດກໍປາກົດແຈ້ງດັ່ງນີ້ ຄື ການຫຼິ້ນຊູ້, ຄວາມບໍ່ສະອາດ, ຄວາມປະພຶດຊົ່ວຮ້າຍ, ການກາບໄຫວ້ຮູບເຄົາລົບ, ການເຊື່ອເວດມົນຄາຖາ, ການເປັນສັດຕູກັນ, ການວິວາດຜິດຖຽງກັນ, ການເຫິງສາກັນ, ການກຽດແຄ້ນກັນ ແລະ ການມັກໃຫຍ່ໃຝ່ສູງຕໍ່ກັນ, ການແຕກແຍກກັນ, ການຖືພັກຖືພວກ, ການອິດສາກັນ, ການເສບສຸລາຢາເມົາ, ການກິນລ້ຽງແບບຊົ່ວຊ້າ ແລະ ການອື່ນໆອີກ. ໃນທຳນອງດຽວກັນນີ້, ເຮົາຂໍເຕືອນພວກເຈົ້າດັ່ງທີ່ເຄີຍເຕືອນມາແລ້ວວ່າ, ຄົນທີ່ເຮັດສິ່ງເຫຼົ່ານີ້ຈະບໍ່ມີສ່ວນໃນອານາຈັກຂອງພະເຈົ້າ. ດັ່ງຜົນຂອງພະວິນຍານນັ້ນຄື ຄວາມຮັກ, ຄວາມຊົມຊື່ນຍິນດີ, ສັນຕິສຸກ, ຄວາມອົດທົນດົນນານ, ຄວາມເມດຕາປານີ, ຄວາມດີ, ຄວາມສັດຊື່, ຄວາມສຸພາບອ່ອນຫວານ, ການຮູ້ຈັກບັງຄັບຕົນ. ກົດໝາຍທີ່ຫ້າມສິ່ງເຫຼົ່ານີ້ກໍບໍ່ມີ. ສ່ວນພວກທີ່ຢູ່ໃນພະເຢຊູຄຣິດເຈົ້ານັ້ນ ກໍໄດ້ເອົາຄວາມປາດຖະໜາກັບກິເລດຕັນຫາສັນດານຂອງມະນຸດຄຶງໄວ້ທີ່ໄມ້ກາງເຂນແລ້ວ. ຖ້າພວກເຮົາມີຊີວິດຢູ່ໂດຍພະວິນຍານ, ກໍຈົ່ງດຳເນີນຊີວິດໄປຕາມພະວິນຍານນັ້ນ. ພວກເຮົາບໍ່ຕ້ອງເປັນຄົນອວດຕົວ ຫຼື ກຸກກວນໃຈກັນ ຫຼື ອິດສາກັນແລະກັນ. ເອແມນ. ອັນນີ້ແມ່ນພະຄຳຂອງພະເຈົ້າ ຢູ່ໃນພະທຳຄາລາເຕຍ ບົດທີ 5 ຂໍ້ທີ 16 ເຖິງຂໍ້ທີ 26 ເນາະ ພີ່ນ້ອງເນາະ. ເພິ່ນໄດ້ບອກວ່າ ຜົນຂອງພະວິນຍານ ແລະ ການງານຂອງມະນຸດທຳມະດານັ້ນແຕກຕ່າງກັນເນາະ ພີ່ນ້ອງເນາະ. ຜົນຂອງພະວິນຍານນັ້ນກໍມີແຕ່ຄວາມຮັກ, ຄວາມຊົມຊື່ນຍິນດີ, ສັນຕິສຸກ, ຄວາມອົດທົນດົນນານເນາະ, ຄວາມເມດຕາປານີ, ຄວາມດີ, ຄວາມຊື່ສັດເນາະ, ຄວາມສັດຊື່. ອັນນີ້ແມ່ນຜົນຂອງພະວິນຍານ. ແຕ່ຜົນຂອງມະນຸດທຳມະດາລະ ເປັນແນວໃດ? ມີແຕ່ການຫຼິ້ນຊູ້ ຊູເມເພິ່ນ, ດື່ມເຫຼົ້າເມົາຢາ, ກະທຳແຕ່ສິ່ງຊົ່ວຊ້າ, ຜິດຖຽງກັນ, ອະຫິງສາກັນ, ຄຽດແຄ້ນເຊິ່ງກັນແລະກັນ, ມັກໃຫຍ່ໃຝ່ສູງ, ແຕກແຍກກັນແລະກັນ, ຖືພັກຖືພວກເນາະ ພີ່ນ້ອງເນາະ. ອັນນີ້ຄືຜົນຂອງມະນຸດທຳມະດາ ແລະ ຜົນຂອງພະວິນຍານນີ້ຈະຕ່າງກັນຢ່າງສິ້ນເຊີງເນາະ ພີ່ນ້ອງເນາະ. ອັນນີ້ແຫຼະ ຂ້ານ້ອຍຈຶ່ງວ່າ ຂໍໃຫ້ພີ່ນ້ອງເຂົ້າມາຮັບເຊື່ອອົງພະເຢຊູຄຣິດເຈົ້າ ແລ້ວພີ່ນ້ອງຈະຮູ້ວ່າຜົນຂອງພະວິນຍານນີ້ຈະນຳພາໃຫ້ເຮົາທຳຄວາມດີ, ຈະໃຫ້ເຮົາຮູ້ຈັກສິ່ງໃດຄວນ, ສິ່ງໃດບໍ່ຄວນ, ສິ່ງໃດຂອງເພິ່ນ, ສິ່ງໃດຂອງໂຕ. ສິນທຳທາງເພດນີ້ເກີດຂຶ້ນຫຼາຍແທ້ໆ ພີ່ນ້ອງ, ໃນໂລກຂອງເຮົານີ້, ບໍ່ວ່າຊາດໃດ, ບໍ່ວ່າສາສະໜາໃດເນາະ, ຜົນຂອງກິເລດຕັນຫານີ້ມັນຫຼາຍໆເນາະ ພີ່ນ້ອງເນາະ. ຄວາມບາບຂອງການຫຼິ້ນຊູ້ຊູເມຍເພິ່ນນີ້ແມ່ນຫຼາຍທີ່ສຸດຢູ່ໃນໂລກນີ້ເນາະ ພີ່ນ້ອງ. ສະນັ້ນ ເຮົາຈົ່ງຫັນໜ້າເຂົ້າມາຫາພະເຈົ້າ ແລ້ວເຮົາຈະຮູ້ຈັກວ່າຜົນຂອງພະວິນຍານນັ້ນຈະນຳພາໃຫ້ເຮົາທຳແຕ່ຄວາມດີ ຄວາມຊອບທຳເນາະ ພີ່ນ້ອງເນາະ. ບັດນີ້ຂ້ານ້ອຍຜູ້ຈັດທຳລາຍການກໍຊິໄດ້ນຳພາລາຍການນີ້ອຳລາຈາກພີ່ນ້ອງໄປກ່ອນ. ກໍຂໍໃຫ້ພີ່ນ້ອງກົດຕິດຕາມ ຫຼືວ່າກົດ Subscribe ເພື່ອເປັນກຳລັງໃຈໃຫ້ລາຍການຂອງເຮົາເດີ້ພີ່ນ້ອງເນາະ. ບັດນີ້ຂ້ານ້ອຍກໍຈະຂໍລາ ອຳລາພີ່ນ້ອງໄປກ່ອນ. ຂໍໃຫ້ພີ່ນ້ອງຈົ່ງໄດ້ຮັບພະພອນຈາກອົງພະຜູ້ເປັນເຈົ້າເນາະ. ເອແມນ ພີ່ນ້ອງ. ຂໍພີ່ນ້ອງຈົ່ງໄດ້ຮັບພະພອນທຸກໆທ່ານເນາະ ພີ່ນ້ອງເນາະ. ເອແມນ. ພະເຈົ້າເປັນຫ່ວງ ຫ່ວງເຮົາຢູ່ທຸກເວລາ, ທ່ານປາດຖະໜາໃຫ້ເຮົາຊົມຊື່ນສຸຂີ, ຍັງຄອຍຄິດເຖິງທຸກວັນ, ຍັງຄອຍຫ່ວງໃຍພັກດີ, ຢາກໃຫ້ຊີວິດເຮົາມີສຸກຊົ່ວນິລັນ. ພະເຈົ້າເປັນຫ່ວງ ຫ່ວງເຮົາທຸກລົມຫາຍໃຈ, ທ່ານຄອຍໝັ້ນໝາຍໃຫ້ເຮົາພົບທາງແຫ່ງຝັນ, ດູແລຫຼົງຮັກຫຼົງເອີຍ, ຍັງຄອຍພຳເພີລຳພັນ, ຍັງເຝົ້າໃຝ່ຝັນ ຄືນວັນເປັນຫ່ວງຫາ, ຈາກຈິດໃຈແທ້ທີ່ມີຄວາມຫວັງດີພຽງເຮົາ, ຂໍສັນລະເສີນແດ່ພະເຈົ້າ. ບາງຄັ້ງເຮົາຜິດພາດພັ້ງ ລະທົມສິ້ນຫວັງອຸລາ, ໃຫ້ເຮົາກັບມາ, ຈົ່ງກັບມາຫາພະເຈົ້າທີ່ແສນດີ. ພະເຈົ້າເປັນຫ່ວງ ຫ່ວງເຮົາຢູ່ທຸກເວລາ, ທ່ານປາດຖະໜາໃຫ້ເຮົາຊົມຊື່ນສຸຂີ, ຍັງຄອຍຄິດເຖິງທຸກວັນ, ຍັງຄອຍຫ່ວງໃຍພັກດີ, ຢາກໃຫ້ຊີວິດເຮົາມີສຸກຊົ່ວນິລັນ. ພະເຈົ້າເປັນຫ່ວງ ຫ່ວງເຮົາທຸກລົມຫາຍໃຈ, ທ່ານຄອຍໝັ້ນໝາຍໃຫ້ເຮົາພົບທາງແຫ່ງຝັນ. ຈັກ